ກ່ອນວ່າ ພັກໄປເຫັນຊຸມ ອັນນ່າ ເຂົາກິນເຂົ້າຢູ່ນີ້ນະ. ຫຶ ຈະກິນໝາກແຕງນຳເຂົາແລ້ວບາດນີ້. ໄດ້ກິນແລ້ວ ເພິ່ນໂທແລ້ວກິນລະ ເພິ່ນໂທແລ້ວ. ໂອ້ ບັດໄປຮອດໂຊນຂ້ອຍກິນມີໄວ ລະວັງເດີ. ຜ່ານສະມິດ ຜ່ານມິດເຮົາກໍໄດ້ນັ່ງເຕີມຢູ່ເມີຍເພິ່ນວ່າ ຜ່ານມິດຜ່ານງຽບ. ເປັນເລື່ອງທີ່ເຮົາມາເຂດເຮົາເປັນ ຄັກດອ ມັກທຳມະຊາດງາມ. ບໍ່? ໂອ້ຍ ມີບ່ອນເປບເລີຍ. ແລ້ວມາອີກ ຄິດຈະມາອີກຢູ່ບໍ່? ໂອ້ ແນ່ນອນ ແນ່ນອນ ມີຮອບສອງຮອບສາມແນ່ນອນ. ເຈົ້າຈະຢູ່ເຫິງເດີ. ເອົານະທຸກຄົນ ຫຼັງຈາກທີ່ເຮົາພາທີມງານພໍ່ບ້ານດອງພັກໜ້ອຍໜຶ່ງ ເຮົາກໍເດີນທາງຕໍ່ນະ ເພາະວ່າຍັງອີກປະມານ 400-500 ແມັດ ກໍໜ້າຈະຮອດທີ່ພັກຂອງຊຸມເຮົານະ.